ເຊີນທ່ານ ຫຽມ ພົມມະຈັນ ເນາະ ຊຶ່ງວ່າເປັນອະດີດເນາະ ເອກອັກຄະລັດຖະທູດປະຈຳສະຫະລັດອາເມລິກາ, ການາດາ ແລະ ເມັກຊິໂກເນາະ ຂຶ້ນມີຄຳເຫັນເນາະ ຂໍຮຽນເຊີນເນາະ. ແລ້ວກອງປະຊຸມສູນກາງແນວລາວສ້າງຊາດກໍໄດ້ແຕ່ງຕັ້ງໃຫ້ຂ້າພະເຈົ້າເປັນຫົວໜ້າຄະນະທີ່ປຶກສາວຽກງານຄົນລາວຢູ່ຕ່າງປະເທດ. ດັ່ງນັ້ນ ຂ້າພະເຈົ້າມາມື້ນີ້ກໍແມ່ນມາຖານະເປັນຕາງໜ້າສູນກາງແນວລາວສ້າງຊາດ ໃນຖານະເປັນຫົວໜ້າຄະນະທີ່ປຶກສາວຽກງານຄົນລາວຢູ່ຕ່າງປະເທດຂອງສູນກາງແນວລາວສ້າງຊາດ. ຂ້າພະເຈົ້າພ້ອມດ້ວຍພັນລະຍາມາມື້ນີ້ ມີຄະນະມານຳສາມທ່ານ. ທ່ານທີໜຶ່ງ ຄືທ່ານສົມປະສົງ ທ່ານສົມປະສົງ ເປັນຮອງຫົວໜ້າຫ້ອງການ ຫຼືວ່າຮອງປະຫຼັດຂອງສູນກາງແນວລາວສ້າງຊາດ ທີ່ຮັບຜິດຊອບວຽກງານການຕ່າງປະເທດ ແລະ ຮັບຊອບວຽກງານຄົນເຊື້ອຊາດລາວຢູ່ຕ່າງປະເທດ. ຜູ້ທີສອງແມ່ນທ່ານ ບົວພອນ ເປັນຫົວໜ້າກົມ ຫຼືວ່າຮອງອະທິບໍດີກົມພົວພັນຄົນເຊື້ອຊາດລາວຢູ່ຕ່າງປະເທດ ຂອງກະຊວງການຕ່າງປະເທດ. ແລ້ວຜູ້ທີສາມແມ່ນທ່ານ ວຽງໄຊ ເປັນຜູ້ຊ່ວຍວຽກງານຄົນເຊື້ອຊາດລາວຢູ່ຕ່າງປະເທດ ຂອງສູນກາງແນວລາວສ້າງຊາດ. ດັ່ງນັ້ນ ພວກຂ້າພະເຈົ້າມາມື້ນີ້ ກໍແມ່ນມາວຽກງານທີ່ກ່ຽວຂ້ອງຄົນເຊື້ອຊາດລາວຢູ່ຕ່າງປະເທດໂດຍສະເພາະ. ອັນນີ້ກໍຂໍສະເໜີໃຫ້ຮູ້ໄວ້ແນວນັ້ນເນາະ ກໍຄືພວກເຮົາຮູ້ນຳກັນແລ້ວ ສູນກາງແນວລາວສ້າງຊາດ ໄດ້ເອົານະໂຍບາຍໜຶ່ງທີ່ເຂົ້າວຽກງານສູນກາງແນວລາວສ້າງຊາດ ເອີ້ນວ່າ ຄົນເຊື້ອຊາດລາວຢູ່ຕ່າງປະເທດ ແມ່ນສ່ວນໜຶ່ງຂອງວົງຄະລາຍາດແຫ່ງຊາດ. ກໍໝາຍຄວາມວ່າ ພວກທ່ານທີ່ຢູ່ຕ່າງປະເທດ ກໍມີສ່ວນໜຶ່ງເປັນຄົນຂອງຊາດຢູ່ລາວ. ບັນຫາຕັ້ງຂຶ້ນວ່າ ຈາກນະໂຍບາຍໂຕນັ້ນ ພວກທ່ານຈະສາມາດປະກອບສ່ວນແນວໃດ ໃນຖານະທີ່ເປັນສ່ວນໜຶ່ງຂອງຊາດ? ອັນນີ້ເປັນຄຳຖາມທີ່ພວກຂ້າພະເຈົ້າຕັ້ງໃຫ້ບັນດາທ່ານ ໃຫ້ພວກທ່ານໄປຄິດເອງ ວ່າພວກທ່ານໃນຖານະທີ່ເປັນສ່ວນໜຶ່ງຂອງວົງຄະລາຍາດຂອງລາວແລ້ວ ພວກທ່ານຈະເຮັດຫຍັງແດ່? ຂໍໃຫ້ເປັນວຽກບ້ານຂອງພວກທ່ານ ແລະ ກໍໃຫ້ພວກຂ້າພະເຈົ້າຮູ້ນຳ. ສ່ວນອີກດ້ານໜຶ່ງ ກໍແມ່ນທາງເບື້ອງລັດຖະບານ ກໍຈະຄົ້ນຄວ້າເບິ່ງວ່າ ເຮົາຈະມີນະໂຍບາຍແນວໃດໃຫ້ແກ່ຄົນເຊື້ອຊາດລາວຢູ່ຕ່າງປະເທດ. ອັນນີ້ກໍເປັນວຽກງານທີ່ລັດຖະບານຈະຕ້ອງໄດ້ຄົ້ນຄວ້າ ເພື່ອອຳນວຍຄວາມສະດວກໃຫ້ສອງພາກສ່ວນນີ້ມາພົບກັນຢູ່ບ່ອນວ່າ ພາກັນສ້າງສາບ້ານເມືອງຂອງເຮົາໃຫ້ຈະເລີນນຳກັນ. ອັນນັ້ນລະແມ່ນ ລະແມ່ນນະໂຍບາຍຂອງສູນກາງແນວລາວສ້າງຊາດ ທີ່ມີຕໍ່ພວກເຮົາເຊື້ອຊາດລາວຢູ່ຕ່າງປະເທດ. ດັ່ງນັ້ນ ເພື່ອໃຫ້ວຽກນີ້ມັນສາມາດມີອັນຄືບໜ້າໄດ້ ສູນກາງແນວລາວສ້າງຊາດໄດ້ແຕ່ງຕັ້ງກຳມະການສູນກາງແນວລາວສ້າງຊາດ ທີ່ເອົາເປັນຄົນເຊື້ອຊາດລາວຢູ່ຕ່າງປະເທດ ໄປເປັນກຳມະການຢູ່ນັ້ນ ຈະມີຢູ່ຈາກຝຣັ່ງເສດ, ຈາກແບນຢຽມ, ຈາກອົດສະຕຣາເລຍ, ຈາກນິວຊີແລນ, ຈາກອັງກິດ, ຈາກຍີ່ປຸ່ນ, ຕໍ່ມາກໍແມ່ນຈາກການາດາ, ຊຶ່ງຂ້າພະເຈົ້າມີຄວາມດີໃຈທີ່ໄດ້ຢາກສະເໜີທ່ານພູເງິນ ສີອະໂນໄທ. ນີ້ທ່ານເປັນກຳມະການສູນກາງແນວລາວສ້າງຊາດ ປະຈຳຢູ່ການາດາ ແລະ ເອົາມາທາງພີ້ກໍໄດ້ເນາະ. ແລະ ສະເພາະຢູ່ສະຫະລັດ ພວກເຮົາກໍມີທ່ານຄຳປຸຍ ມະນີແສງ. ເຊີນທ່ານຄຳປຸຍ ມະນີແສງເນາະ. ແລະ ທ່ານ ດຣ. ແຊມ ຣາຕູ ເຊີນ. ແຕ່ສ່ວນກຳມະການຈາກປະເທດອື່ນໆ ຂ້າພະເຈົ້າບໍ່ສາມາດທີ່ເອົາມານຳໄດ້ ເພາະຢູ່ໄກຫຼາຍ. ດັ່ງນັ້ນ ໃນມື້ນີ້ ກ່ຽວກັບວຽກງານຄົນເຊື້ອຊາດລາວຢູ່ຕ່າງປະເທດແລ້ວ ຂໍໃຫ້ບັນດາທ່ານແລກປ່ຽນຄວາມຄິດຄວາມເຫັນນຳພວກໄທເຮົາທີ່ມີໜ້າທີ່ເຮັດວຽກງານຂອງສູນກາງແນວລາວສ້າງຊາດຢູ່ຕ່າງປະເທດນີ້. ແນ່ນອນ ຄຳຖາມຂອງພວກທ່ານໃນມື້ນີ້ ພວກເຮົາອາດຈະບໍ່ມີຄຳຕອບກະທັນຫັນໃຫ້, ແຕ່ເຖິງຢ່າງໃດກໍດີ ຄຳຖາມໃດທີ່ເຫັນວ່າມັນເໝາະສົມທີ່ພວກເຮົາຈະຕ້ອງໄປກ່ຽວຂ້ອງກັບພາກສ່ວນໃດ ພວກເຮົາກໍຈະໄປສະເໜີພາກສ່ວນນັ້ນ ເພື່ອເຮັດໃຫ້ຄວາມເຂົ້າອົກເຂົ້າໃຈ ຫຼື ຂໍ້ສະເໜີຂອງບັນດາທ່ານມີອັນຕອບໃຫ້ພວກທ່ານ. ດັ່ງນັ້ນ ຂໍໃຫ້ໂອກາດນີ້ເປັນໂອກາດທີ່ພວກເຮົາໄດ້ພົບປະແລກປ່ຽນຄວາມຄິດຄວາມເຫັນກັນເນາະ. ຂໍຂອບອົກຂອບໃຈ, ຂໍເຊີນໄດ້ເນາະ. ເຈົ້າ ອ້າຍເດີນຢູ່ນີ້ເລີຍ ເຈົ້າ. ຕໍ່ໄປນີ້ເນາະ ຂ້າພະເຈົ້າຂໍຮຽນເຊີນທຸກທ່ານເນາະ ຮັບປະທານອາຫານເນາະ ຂໍຮຽນເຊີນເນາະ. ເຮົາຊິມເນາະ ຂອບໃຈທຸກໆທ່ານເດີ ທີ່ເອົາອາຫານມາປະກອບສ່ວນນຳພວກເຮົາ. ມີເກືອບວ່າທຸກສິ່ງທຸກຢ່າງ ອາຫານລາວສະເພາະມື້ນີ້ເນາະ ເລື່ອງເຫຼົ້າເລື່ອງເບຍກໍຢູ່ລຸ່ມ ຂໍເຊີນເນາະ ຂໍຂອບໃຈ.